ກອກຫັ້ນ ແລ້ວກໍບີບຢູ່ກອກຫັ້ນ. ກໍວາງປາກມັນໄດ້ເດ້ ມັນອີກືນເປັນ. ນີ້ ກືນດຽວໜຶ່ງ. ໂອ້ຍ ຕາຍ ອັນນີ້ແຮ່ງຕາຍໄວ. ອຸ້ຍ ອຸ້ຍ ເກີດເຫດການເດັກນ້ອຍເສຍຊີວິດສອງລາຍ ຫຼັງຈາກທີ່ດື່ມນ້ຳຈາກຕຸກ 20 ລິດ. ຫຼັງຈາກນັ້ນໄດ້ມີການພິສູດດ້ວຍການໃຫ້ສັດລ້ຽງໄດ້ດື່ມ ກໍເສຍຊີວິດທັນທີເຊັ່ນກັນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນກະແສທີ່ມາແຮງໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນແລ້ວ, ກໍຄືມັນເກີດເຫດການເດັກນ້ອຍເສຍຊີວິດສອງລາຍ ຫຼັງຈາກທີ່ວ່າດື່ມນ້ຳຈາກຕຸກ 20 ລິດ, ເຊິ່ງວ່າເປັນນ້ຳດື່ມທີ່ເຂົາດື່ມປົກກະຕິໃນຊີວິດປະຈຳວັນຢູ່ແລ້ວ. ຕໍ່ມາໄດ້ມີການພິສູດໂດຍການໃຫ້ສັດລ້ຽງໄດ້ດື່ມ, ກໍຄືເສຍຊີວິດເຊັ່ນກັນ, ກໍຄືເສຍຊີວິດທັນທີຫຼັງຈາກທີ່ດື່ມເຂົ້າໄປ. ຂ່າວນີ້ເລີ່ມຕົ້ນມາຈາກອິນຟລູເອນເຊີຊື່ດັງຈາກຕ່າງປະເທດ ໄດ້ເປີດເຜີຍຂໍ້ມູນໃນສື່ສັງຄົມອອນລາຍສ່ວນຕົວ ເມື່ອເວລາ 21 ໂມງກັບ 26 ນາທີ ຂອງວັນທີ 4 ເດືອນ 6 ປີ 2026 ທີ່ຜ່ານມາ. ເນື້ອໃນຂອງໂພສໄດ້ຂຽນວ່າ ມີເຍົາວະຊົນເສຍຊີວິດສອງລາຍ. ເບື້ອງຕົ້ນທາງຄອບຄົວໃຫ້ຂໍ້ມູນວ່າເກີດຈາກການດື່ມນ້ຳຈາກຕຸກ 20 ລິດ. ປັດຈຸບັນໄດ້ມີການນຳນ້ຳດື່ມຈາກຕຸກດັ່ງກ່າວໄປກວດສອບຢ່າງລະອຽດ. ອີງຕາມຂໍ້ມູນເບື້ອງຕົ້ນຮູ້ວ່າທັງສອງຄົນເສຍຊີວິດເປັນຄົນບ້ານໂນນຫີນແຮ່ ເມືອງເຟືອງ ແຂວງວຽງຈັນ. ຫຼັງຈາກນັ້ນໄດ້ມີຄົນໃຫ້ຄວາມສົນໃຈຈຳນວນຫຼາຍ ແລະ ກໍຕ້ອງການຊາບສາເຫດທີ່ແທ້ຈິງຂອງການເສຍຊີວິດຂອງທັງສອງຄົນໃນຄັ້ງນີ້, ເຊິ່ງລ່າສຸດຮູ້ແລ້ວວ່ານ້ຳດື່ມດັ່ງກ່າວຍີ່ຫໍ້ຫຍັງ ມາຈາກໂຮງງານໃດ, ແຕ່ທາງລາຍການຂອງເຮົາບໍ່ຂໍເປີດເຜີຍຂໍ້ມູນດັ່ງກ່າວ. ສາມາດເຂົ້າໄປເບິ່ງທີ່ຕົ້ນເລື່ອງຂອງຄລິບດັ່ງກ່າວເນາະ ກໍຄືຂອງອິນຟູດັ່ງກ່າວ. ຫຼັງຈາກນັ້ນຊາວບ້ານກໍໄດ້ພາກັນພິສູດເບື້ອງຕົ້ນໂດຍການນຳເອົານ້ຳດັ່ງກ່າວໄປໃຫ້ສັດລ້ຽງກິນ, ກໍຄືປາກົດວ່າສັດລ້ຽງທີ່ກິນນ້ຳເຂົ້າໄປ ແມ່ນຕາຍລົງຢ່າງວ່ອງໄວ, ເປັນເຫດໃຫ້ຕ້ອງໄດ້ແຈ້ງອຳນາດການປົກຄອງທ້ອງຖິ່ນໄດ້ເຂົ້າໄປກວດສອບໂດຍດ່ວນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນ. ອັນດຽວກໍໄດ້ ມືນະ ເສື້ອສອງຖົງ ອັນດຽວຊິໄດ້ຈັບເລີຍ. ດຽວກໍໄດ້ ໄປຢ້ານມືເປື່ອຍນະ. ມັນຖືວ່າຄວນ ນີ້ເດີ ບໍ່ຕ້ອງເທັນໃສ່ແລ້ວນີ້ເດີ. ໄປຂຸດຂຸມເອົາເລິກແລ້ວ ເອົາປູນຂາວມາໂຮຍ ເອົາມານຳເສັ້ນໜຶ່ງ ຖິ້ມໃສ່ໃນ ສົ່ງແລ້ວຫວາ? ສົ່ງເດີ ຂ້ອຍເສີດບໍ່ເຂົ້າ ເຈົ້າເສີດເຟສຂ້ອຍ ອັນເບີຂ້ອຍເຂົ້າມາແລ້ວ ເຈົ້າທັກເຂົ້າມາ. ເຂົ້າ ຈະນຳກະເຂົ້າລະ ໄວຂະໜາດນັ້ນ. ເຈົ້າເອົາເບີຂ້ອຍແມ 7766. ນີ້ບໍ່ ບໍ່ ດັອກເຕີ ບໍ່ແມ່ນ ພິສູດຄວາມຈິງເນາະ ອັນນີ້ເນາະ. ນ້ຳເຄມີນີ້ ເຮັດແນວນີ້ເຮົາຕ້ອງໃຫ້ຮູ້ພິສູດມັນເນາະ. ໂຕນີ້ແມ່ນໂຕຢູ່ຖັງບໍ່? ໂຕຢູ່ຕຸກ ໂຕຢູ່ຕຸກ ຕຸກລວມຫັ້ນ. ລອງເບິ່ງ ນ້ອຍໜຶ່ງກໍໄດ້. ເອົາໄປຂຸມຝັງຂ້າງໃນນັ້ນນີ້ເດີ. ອັນນີ້ຫັ້ນ ຜູ້ອ້າຍຫັ້ນລະເອົານ້ຳຢູ່ຕຸກຫັ້ນອອກ ມັນຍັງຢູ່ກອກຫັ້ນ ແລ້ວກໍບີບຢູ່ກອກຫັ້ນ. ກໍວາງປາກມັນໄດ້ເດ້ ມັນອີກືນເປັນ. ນີ້ ກືນດຽວໜຶ່ງ. ໂອ້ຍ ຕາຍ ອັນນີ້ແຮ່ງຕາຍໄວ. ອຸ້ຍ ອຸ້ຍ ໂອ້ຍ ແມ່ນໝົດຫັ້ນນະ ແມ່ນໝົດທັງສອງເນາະ. ໜ່ວຍ ນ້ຳມັນຈອກນະ ນ້ຳມັນນະ ຂ້າພຸດບໍ່ ໄປຖິ້ມກ່ອນບໍ່ເນາະ. ງາບແລ້ວແມ່ສັ້ນ ເຫຼືອອີກຈອກນະ. ແລະທີ່ຜ່ານໄປກໍຖືວ່າເປັນຄລິບທີ່ມາແຮງທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ. ເປັນຄລິບວິດີໂອທີ່ກຳລັງມາແຮງໃນຕອນນີ້, ມີຜູ້ຄົນຈຳນວນຫຼາຍໃຫ້ຄວາມສົນໃຈ ແລະກໍເຂົ້າໄປສະແດງຄວາມຄິດຄວາມເຫັນຕ່າງໆນານາ ເຊັ່ນການວິພາກວິຈານເລື່ອງຂອງການພິສູດເນາະ, ກໍຄືຄ່ອນຂ້າງທີ່ຈະຮຸນແຮງສົມຄວນເນາະ. ສຳລັບວິທີທີ່ຖືກຕ້ອງທີ່ສຸດໃນການພິສູດ ແມ່ນຄວນນຳເອົານ້ຳດັ່ງກ່າວ ສົ່ງໄປຫ້ອງແລັບໂດຍດ່ວນ ເພື່ອກວດສອບຫາສານປົນເປື້ອນທີ່ວ່າເປັນອັນຕະລາຍ ອັນເປັນຕົ້ນເຫດຂອງການເສຍຊີວິດຂອງເດັກນ້ອຍສອງຄົນ ລວມທັງສັດລ້ຽງທີ່ຕາຍໄປ. ທີ່ສຳຄັນກວ່ານັ້ນກໍຄືຕ້ອງໄດ້ສັ່ງລະງັບການດື່ມນ້ຳຍີ່ຫໍ້ດັ່ງກ່າວໂດຍດ່ວນໃນທຸກຄົວເຮືອນ, ລວມທັງຕ້ອງໄດ້ເລັ່ງໄປກວດສອບທີ່ໂຮງງານຜະລິດນ້ຳດື່ມດ້ວຍ ເພື່ອຫາຕົ້ນຕໍຂອງສານອັນຕະລາຍດັ່ງກ່າວ ວ່າມັນມາຈາກໃສແທ້. ຕອນນີ້ຜົນຂອງການພິສູດຢ່າງເປັນທາງການຍັງບໍ່ມີ, ມີພຽງແຕ່ການທົດລອງກັບສັດລ້ຽງເທົ່ານັ້ນ. ຖ້າວ່າມີຄວາມຄືບໜ້າ, ທາງລາຍການຂອງເຮົາຈະລາຍງານເພີ່ມຕື່ມ. ອັນນີ້ກໍຄືລາຍລະອຽດທີ່ວ່າເກີດຂຶ້ນ, ເຊິ່ງວ່າຕອນນີ້ຄລິບດັ່ງກ່າວຖືວ່າໄປໄວ ແລະກະເປັນໄວຣັລທີ່ຫຼາຍຄົນໃຫ້ຄວາມສົນໃຈ ແລະເຂົ້າໄປສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍໃນປັດຈຸບັນ. ທີ່ຈິງບັນຫານີ້ເກີດ ກີດຂຶ້ນໄດ້ຈາກຫຼາຍສາເຫດ, ແຕ່ວ່າຕອນນີ້ຍັງບໍ່ທັນມີການພິສູດທາງວິທະຍາສາດ ຫຼືວ່າຈາກທາງການເທື່ອ. ປັດໄຈທີໜຶ່ງ ອາດຈະເກີດສານປົນເປື້ອນມາແຕ່ໂຮງງານນ້ຳດື່ມກໍເປັນໄປໄດ້ ຈາກຂະບວນການລ້າງຕຸກທີ່ວ່າມັນບໍ່ສະອາດພຽງພໍເນາະ ແລ້ວກະນຳມາບັນຈຸນ້ຳດື່ມອອກຂາຍໃຫ້ກັບປະຊາຊົນ ເຊິ່ງວ່າອາດຈະເປັນອັນຕະລາຍ. ແລະ ປັດໄຈທີສອງ ຜູ້ບໍລິໂພກນ້ຳຈຳນວນຫຼາຍມັກຈະນຳໃຊ້ຕຸກນ້ຳດື່ມ 20 ລິດໄປໃຊ້ຜິດວັດຖຸປະສົງ ເປັນຕົ້ນແມ່ນການນຳໃຊ້ບັນຈຸນ້ຳມັນເຊື້ອໄຟ ທີ່ເຫັນໄດ້ຊັດກໍແມ່ນໃນຊ່ວງທີ່ນ້ຳມັນຂາດແຄນໃນຊ່ວງທີ່ຜ່ານມາ, ລວມທັງການນຳໃຊ້ບັນຈຸຂອງເຫຼວອື່ນໆ ເປັນຕົ້ນແມ່ນສານເຄມີທີ່ໃຊ້ໃນການກະເສດ, ພວກປຸຍ, ພວກຢາຂ້າແມງໄມ້ ຫຼືວ່າອີ່ຫຍັງຕ່າງໆ. ແລ້ວຫຼັງຈາກນັ້ນກໍຄືໄດ້ນຳຕຸກດັ່ງກ່າວສົ່ງຄືນໃຫ້ກັບໂຮງງານນ້ຳດື່ມ ເຊິ່ງມັນເປັນອັນຕະລາຍຮ້າຍແຮງສຸດໆເນາະ, ເພາະວ່າທາງໂຮງງານນ້ຳດື່ມອາດຈະບໍ່ຮູ້ ແລະ ອາດຈະລ້າງບໍ່ໄດ້ສະອາດ 100% ແລະ ບັນຈຸນ້ຳໃໝ່. ແລະ ປັດໄຈທີສາມເນາະ ທີ່ມັນມີຄວາມເປັນໄປໄດ້ວ່າອາດຈະຖືກວາງຢາເບື່ອໃນນ້ຳດື່ມ, ເພາະກໍລະນີແບບນີ້ໃນອະດີດມັນເຄີຍເກີດຂຶ້ນຫຼາຍເຄສແລ້ວ, ໂດຍສະເພາະໃນເຂດຊົນນະບົດຫ່າງໄກສອກຫຼີກຂອງຕ່າງແຂວງ. ແລະ ປັດໄຈສຸດທ້າຍ, ປັດໄຈທີສີ່ ກໍຄື ຖ້າວ່ານ້ຳດື່ມນັ້ນບໍ່ໄດ້ຖືກນຳມາຈາກໂຮງງານທີ່ວ່າໄດ້ມາດຕະຖານ, ແຕ່ໄດ້ໃຊ້ຕຸກນ້ຳເນາະ ກໍຄືໄປບັນຈຸນ້ຳເອງຈາກແຫຼ່ງນ້ຳທຳມະຊາດ ຫຼືວ່າແຫຼ່ງອື່ນໆ ອາດຈະມີສານປົນເປື້ອນໃນແຫຼ່ງນ້ຳກໍເປັນໄປໄດ້ເນາະ. ຈັ່ງໃດກໍຕາມ, ເລື່ອງນີ້ຄວນໄດ້ຮັບການກວດສອບ ແລະ ກໍແກ້ໄຂຢ່າງຮີບດ່ວນທັນທີ ເພື່ອປ້ອງກັນຄວາມສູນເສຍທີ່ມັນອາດຈະເກີດເພີ່ມຂຶ້ນອີກກໍເປັນໄປໄດ້. ຖ້າວ່າມີຄວາມຄືບໜ້າໃນເລື່ອງນີ້ ຫຼືວ່າມີຜົນຂອງການພິສູດອອກມາແລ້ວ, ທາງລາຍການຂອງເຮົາຈະມີການອັບເດດ ແລະ ກໍລາຍງານຄວາມຄືບໜ້າເພີ່ມເຕີມ. ຢ່າລືມກົດຕິດຕາມຊ່ອງຂອງເຮົາໄວ້, ລວມທັງການກົດກະດິ່ງ, ເພາະວ່າລະບົບມັນຈະແຈ້ງໄວ້. ຈັ່ງໃດກໍຕາມ, ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດສອງລາຍດ້ວຍເນາະ, ເຊິ່ງວ່າຕອນນີ້ກໍກຳລັງເປັນທີ່ວິພາກວິຈານເລື່ອງຂອງການພິສູດ ໂດຍການເອົາໃຫ້ສັດລ້ຽງໄດ້ກິນ ແລ້ວກໍສັດລ້ຽງກໍຕາຍເນາະ. ຫຼາຍຄົນກໍບໍ່ເຫັນດີກັບວິທີການນີ້. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືເຈົ້າໜ້າທີ່ເມືອງຊຳເໜືອໄດ້ເຂົ້າແກ້ໄຂບັນຫາເລື່ອງຂອງບຸກຄົນລັກລອບຄ້າຢາເສບຕິດ ແລະ ກໍສາມາດກັກຕົວໄດ້ທັງໝົດແມ່ນສອງລາຍ. ໃນວັນທີ 26 ພຶດສະພາ 2026 ທີ່ຜ່ານມານີ້, ເຈົ້າໜ້າທີ່ ປກສ ເມືອງຊຳເໜືອ ແຂວງຫົວພັນ ໄດ້ຮັບແຈ້ງຈາກພົນລະເມືອງດີວ່າມີຄົນບໍ່ດີເຄື່ອນໄຫວຊື້ຂາຍຢາເສບຕິດຢູ່ຂອບເຂດບ້ານນາລິ້ວ ເມືອງຊຳເໜືອ ແຂວງຫົວພັນ. ຈາກນັ້ນເຈົ້າໜ້າທີ່ ປກສ ເມືອງຊຳເໜືອ ຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະລົງຕິດຕາມກວດກາເປົ້າໝາຍດັ່ງກ່າວ, ຈຶ່ງຮູ້ວ່າຢູ່ເຮືອນຂອງທ້າວ ກໍວີມົວ ອາຍຸ 35 ປີ ຢູ່ບ້ານນາລິ້ວ ເມືອງຊຳເໜືອ ແຂວງຫົວພັນ ໄດ້ມີການເຄື່ອນໄຫວຊື້ຂາຍຢາເສບຕິດແທ້. ຮອດເວລາ 10 ໂມງຂອງວັນດຽວກັນ, ເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ ປກສ ຂອງເມືອງຊຳເໜືອ ຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ເຈົ້າໜ້າທີ່ພະແນກສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ແຂວງຫົວພັນ ໄດ້ເຂົ້າກັກຕົວທ້າວ ກໍວີມົວ ພ້ອມທັງກວດຄົ້ນເຄຫະສະຖານ ກໍຄືເຮືອນຂອງທ້າວ ກໍວີມົວ. ຜ່ານການກວດຄົ້ນພົບເຫັນຂອງກາງເປັນຢາບ້າຈຳນວນ 11 ຖົງ ເທົ່າກັບ 2,200 ເມັດ ແລະ ກະເຮໂຣອິນໜຶ່ງກ້ອນນ້ອຍ. ຢູ່ບ່ອນນອນຂອງຜູ້ກ່ຽວ, ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ກໍວີມົວ ພ້ອມດ້ວຍຂອງກາງຈຳນວນດັ່ງກ່າວ ເພື່ອສືບສວນສອບສວນ ແລະ ກະຂະຫຍາຍຜົນດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ຕໍ່ມາໃນວັນດຽວກັນ, ເວລາໄລ່ເລ່ຍກັນ ກໍຄືໃນວັນທີ 26 ພຶດສະພາ 2026 ເຈົ້າໜ້າທີ່ ປກສ ເມືອງຊຳເໜືອ ແຂວງຫົວພັນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ຈະມີການເຄື່ອນໄຫວຊື້ຂາຍຢາເສບຕິດຢູ່ເສັ້ນທາງໜອງຄ້າງ. ຈາກນັ້ນເຈົ້າໜ້າທີ່ ປກສ ເມືອງຊຳເໜືອ ຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະລົງກວດກາຕາມສາຍທາງລະຫວ່າງຊຳເໜືອ ແລະ ກະໜອງຄ້າງ ຈົນຮອດເວລາປະມານ 10 ໂມງຂອງວັນດຽວກັນ ຈຶ່ງໄດ້ເຫັນເປົ້າໝາຍຂັບຂີ່ລົດຈັກຮອນດ້າສີດຳແດງ ບໍ່ມີປ້າຍທະບຽນ ມາແຕ່ເສັ້ນທາງໜອງຄ້າງ. ເຈົ້າໜ້າທີ່ຈຶ່ງໄດ້ລັດລົດຈັກຄັນດັ່ງກ່າວ ຈຶ່ງຮູ້ວ່າຜູ້ກ່ຽວຊື່ທ້າວ ວືຫວ່າງ ອາຍຸ 43 ປີ ຢູ່ບ້ານປ່າຈ້າ ເມືອງຊຳເໜືອ ແຂວງຫົວພັນ. ເຈົ້າໜ້າທີ່ຈຶ່ງໄດ້ຂໍກວດກາຕາມລະບຽບການ. ຜ່ານການກວດກາພົບເຫັນຢາເສບຕິດປະເພດເຮໂຣອິນ ຈຳນວນສາມກ້ອນ ທີ່ຫໍ່ໄວ້ຢູ່ເບາະລົດຈັກຂອງຜູ້ກ່ຽວ. ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ວືຫວ່າງ ແລະ ນຳຕົວທ້າວ ວືຫວ່າງ ໄປກວດຄົ້ນເຄຫະສະຖານຂອງທ້າວ ວືຫວ່າງ ຈຶ່ງພົບເຫັນວ່າມີອາວຸດລ່າເນື້ອປະເພດປືນແກັບໜຶ່ງກະບອກ, ແກ່ນຢາຝິ່ນຈຳນວນໜຶ່ງ ແລະ ກະເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ວືຫວ່າງ ພ້ອມກັບຂອງກາງເປັນເຮໂຣອິນຈຳນວນດັ່ງກ່າວ ເພື່ອສືບສວນສອບສວນ ຫາທີ່ໄປທີ່ມາຂອງຢາເສບຕິດ ແລະ ກະດຳເນີນຄະດີຕາມກົດໝາຍຕໍ່ໄປເຊັ່ນກັນເນາະ. ອັນນີ້ກໍຄືເລື່ອງຂອງຢາເສບຕິດທີ່ວ່າເກີດຂຶ້ນຢູ່ທາງພາກເໜືອຂອງລາວເຮົາ ກໍຄືຢູ່ແຂວງຫົວພັນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ທາງການຂອງ ສປປ ລາວ ໄດ້ຈັດພິທີມອບຮັບນັກໂທດ ຫຼືວ່ານັກສະແກມເມີ ຈຳນວນ 18 ຄົນ ໃຫ້ກັບທາງການຂອງ ສປ ຈີນ. ປກສ ແຂວງບໍ່ແກ້ວ ລາຍງານໃນວັນທີ 4 ມິຖຸນາ 2026 ຢູ່ທີ່ດ່ານສາກົນບໍ່ເຕັນ-ບໍ່ຫານ ສປປ ລາວ ແລະ ສປ ຈີນ. ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ມອບຮັບຜູ້ຕ້ອງຫາຄະດີສໍ້ໂກງຊັບທາງໂທລະຄົມ ຫຼືວ່າສະແກມເມີ ສັນຊາດຈີນ ທັງໝົດແມ່ນ 18 ຄົນ, ເຂົ້າເມືອງຜິດກົດໝາຍອີກແປດຄົນ ໃຫ້ກັບທາງການຈີນ. ຝ່າຍລາວມີພັນໂທ ມານີວັນ ອຸ່ນແກ້ວສັກ ຮອງຫົວໜ້າພະແນກຕຳຫຼວດກວດຄົນເຂົ້າອອກເມືອງ ແລະ ພັນຕີ ສີສະຫວາດ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ແລະ ເຈົ້າໜ້າທີ່ ສປ ຈີນ ໄດ້ເຊັນບົດບັນທຶກມອບຮັບຜູ້ຖືກຫາ ເພື່ອດຳເນີນຄະດີຕາມລະບຽບກົດໝາຍຂອງ ສປ ຈີນ ຕໍ່ໄປເນາະ. ອັນນີ້ກໍຄືເນື້ອຂ່າວສັ້ນໆເນາະ. ຊ່ວງນີ້ການເນລະເທດຄົນຕ່າງປະເທດ ຫຼືວ່າສະແກມເມີແມ່ນເກີດຂຶ້ນແບບລາຍວັນ ແລະກະຈັບໄດ້ເທົ່າໃດກໍບໍ່ໝົດຈັກເທື່ອ. ຕອນນີ້ເນາະ ມັນກະແຈກກະຈາຍໄປທົ່ວປະເທດແລ້ວ. ສຳຄັນກວ່ານັ້ນກໍຄືພວກມັນຍ້າຍຖານການປະຕິບັດການຕ່າງໆ ຍ້າຍໄປເລື້ອຍໆ ມີການເຊົ່າໂຮງແຮມບ້ານພັກຕ່າງໆ ລວມທັງເຮືອນປະຊາຊົນ ຢ່າງທີ່ເກີດຂຶ້ນລ່າສຸດຢູ່ຄຸດສາມບາດເນາະ ໃກ້ໆກັບຕົວເມືອງ. ນີ້ກໍຄືເຊົ່າເຮືອນຮ້າງຂອງປະຊາຊົນ ແລະກະຕັ້ງເປັນຖານການປະຕິບັດການໃນເລື່ອງຂອງການສໍ້ໂກງຄົນລາວ. ອັນນັ້ນຈັບໄດ້ທັງໝົດແມ່ນຈັກກີ່ຄົນ 10 ປາຍຄົນເນາະ ກໍຄືເປັນຄົນຈີນລ້ວນເນາະ ເຊິ່ງວ່າພາບບັນຍາກາດການເຮັດວຽກຄ່ອນຂ້າງທີ່ຈະອອກແນວເຖື່ອນໆ ອອກແນວມາເຟຍເນາະ. ຂໍຝາກໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າມີແຜນຢາກຈະເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ເພາະວ່າສະຖານທີ່ທ່ອງທ່ຽວກຳລັງເກີດຂຶ້ນໃໝ່ໆເນາະ ເພາະວ່າຝົນຕົກລົງມາແລ້ວ ນ້ຳຕົກຕາດຕ່າງໆ ຖືວ່າກັບມາຄຶກຄື້ນແລ້ວ. ສຳລັບທ່ານທີ່ຈະເຂົ້າມາທ່ອງທ່ຽວ ກໍຄືຢາກໃຫ້ສຶກສາຂໍ້ມູນລ່ວງໜ້າເນາະ ເພາະວ່າຕົວນີ້ຈະປ້ອງກັນເລື່ອງຂອງມິດສາຊີບທີ່ອາດຈະເອົາປຽບເຮົາໃນເລື່ອງຂອງການບໍລິການຕ່າງໆ. ສະນັ້ນຄວນເຂົ້າຫາຂໍ້ມູນທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊນ້ອງໃໝ່ທີ່ສະໜອງຂໍ້ມູນທຸກຢ່າງກ່ຽວກັບເລື່ອງຂອງການທ່ອງທ່ຽວ ສປປ ລາວ ບໍ່ວ່າຈະເປັນຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນທີ່ພັກໂຮງແຮມ ແລະກະຂໍ້ມູນເລື່ອງຂອງການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດນຳທ່ຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ, ຕົວຢ່າງຄືເຟສບຸກ ສາມາດສະໝັກໄດ້ເລີຍເນາະ, ເຊິ່ງວ່າບໍລິການຟຣີ 100% ທີ່ mikula.com. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ, ເພາະວ່າເຮົາໄດ້ເຮັດຄລິບສອນວິທີການສະໝັກໄວ້ເປັນທີ່ຮຽບຮ້ອຍແລ້ວ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.